ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງ. ຕອນນີ້ນ້ອງດີກໍຄືຍັງຢູ່ເຮືອນນ້ອງຈອຍຄືເກົ່າເນາະພໍ່ແມ່ພີ່ນ້ອງ. ຫຼັງຈາກທີ່ຍາມໜາວນ້ອງດີກໍບໍ່ໄດ້ໄປໃສ ກໍເລີຍແວະມາຢູ່ກັບນ້ອງກ່ອນເນາະພໍ່ແມ່ພີ່ນ້ອງ. ດຽວມາເບິ່ງມື້ນີ້ ດຽວມື້ນີ້ນ້ອງດີກໍຊິໃຫ້ນ້ອງພາຊົມບໍລິເວນບ້ານຂອງນ້ອງເນາະ ວ່າມີອີ່ຫຍັງແດ່ເນາະພໍ່ແມ່ພີ່ນ້ອງ. ນີ້ນ້ອງຈອຍກໍຢູ່ນຳກັນກັບນ້ອງດີນີ້. ສະບາຍດີ ສະບາຍດີ ສະບາຍດີ. ນີ້ ມື້ນີ້ນ້ອງຢູ່ກັບນ້ອງຈອຍຄືເກົ່າ ກໍຄືຢູ່ເຮືອນຄົນດຽວ ນ້ອງຢູ່ເຮືອນຄົນດຽວເນາະ. ດຽວຊິພາເອື້ອຍມາເລາະບໍລິເວນບ້ານກ່ອນເນາະ ໂດຍ ແມ່ພີ່ນ້ອງ. ຫຼັງຈາກທີ່ຫ່າງຫາຍໃນການເຮັດຄລິບ ບໍ່ມີໃຜອັບເດດ ດຽວນ້ອງດີຊິມາອັບເດດບໍລິເວນບ້ານນ້ອງເນາະພໍ່ແມ່ພີ່ນ້ອງ. ປະ ເຮົາຊິຍ່າງໄປນຳກັນເລີຍ. ນີ້ນ້ອງຈອຍ ປະ ຊິພາໃຫ້ນ້ອງຈອຍໄປຫາພາເບິ່ງນີ້ ເບິ່ງຊີ້ນ ອັນນີ້ເຂົາເຈົ້າຍັງຫາກະເຮັດບໍ່ນີ້? ແມ່ນ. ນ້ອງຈອຍເຮັດເປັນບໍ່? ຊີ້ນນີ້ນະບໍ່ເປັນ ຊີ້ນນັ້ນນະເປັນຢູ່ ແຕ່ວ່າເຮົາຂີ້ຄ້ານ. ເຮົາຂີ້ຄ້ານ. ເອົາ ຊິຂີ້ຄ້ານຈັ່ງໃດ? ອັນນີ້ໃຜເປັນຄົນເຮັດນີ້? ນີ້ແມ່ເປັນຄົນເຮັດ. ແມ່ເປັນຄົນເຮັດບໍ່? ໂດຍ ໄວ້ຂາຍບໍ່ ຫຼືວ່າ ເອົາໄວ້ເຮັດເອງ? ໃຊ້ເອງ. ໃຊ້ເອງເນາະ. ໂດຍ. ນີ້ພໍ່ແມ່ພີ່ນ້ອງ ທາງພຸ້ນ ພາເອື້ອຍໄປເບິ່ງໃນທາງພຸ້ນ. ອັນນີ້ຍັງບໍ່ແລ້ວແມ່ນບໍ່? ກໍເຮັດຢູ່ ໄດ້ຢູ່ປະມານເຄິ່ງໜຶ່ງ. ເອົາ ໄດ້ເຄິ່ງໜຶ່ງແລ້ວຕິ? ມັນຄືບໍ່ມີລວດລາຍຊັ້ນນະ? ແມ່ນຕິ? ເອົາ ບໍ່ໄດ້ເບິ່ງລາຍມື້ກີ້ນີ້. ອັນນີ້ຄືວ່າມີລາຍນີ້ ແບບມີລາຍສີ ນ້ອງດີກໍເລີຍອັນນັ້ນ. ອັນນີ້ເຂົາເຈົ້າເອີ້ນຊີ້ນຫຍັງນີ້? ຊີ້ນໝົກ. ອັນນີ້ຊີ້ນໝົກ ອັນນັ້ນຊີ້ນຈົກ. ໂດຍ. ນ້ອງຈອຍເຮັດເປັນເນາະນີ້ເນາະ. ອັນນີ້ແມ່ເຮົາບໍ່ໄດ້ສອນ. ແມ່ຜູ້ທີສອງເຮັດ ມີແມ່ສອງຄົນ. ໂດຍ. ແຕ່ຕອນນັ້ນນະເຮົາເຮັດເອງ. ແມ່ຜູ້ທີໜຶ່ງ ຜູ້ທີສອງ. ໂດຍ. ໄດ້ພໍ່ຄົນດຽວຕິ? ພໍ່ຄົນດຽວ. ພໍ່ແມ່ພີ່ນ້ອງ ນີ້ເຮືອນຊານບ້ານຊ່ອງຂອງເພິ່ນກໍຈະປະມານນີ້. ດຽວນ້ອງດີຍັງບໍ່ໄດ້ເບິ່ງລາຍຊີ້ນຕົວນັ້ນ. ໂຮງສີນີ້ບໍ່ໄດ້ຕຳເຂົ້າແລ້ວເນາະ ບັດນີ້ເນາະ. ບໍ່ ບໍ່ໄດ້ຕຳແລ້ວ. ບໍ່ໄດ້ຕຳແລ້ວເນາະ. ໂດຍ. ໄດ້ໂຮງສີແລ້ວເນາະ. ໂດຍ. ເຮົາຊື້ໂຮງສີນີ້ກໍແມ່ຕັດຜົມແລ້ວກໍຊື້. ແມ່ນບໍ່? ແມ່ນ. ແມ່ນຕິ? ແມ່ນ. ກໍຄືແບບເອົາຜົມເຮົານີ້ ຈາກຫົວເຮົານີ້ ກໍຄື ແລ້ວກໍ ໄປຂາຍໃຫ້ຫວຽດ. ຂາຍໃຫ້ຫວຽດ. ໂດຍ. ມັນແພງກໍເລີຍ ເອົາ ຫົວເທົ່າໃດ? ຫົວເທົ່າໃດ? ເອົາ ມັນແຕ່ອີກມາໄປອະ ບໍ່ຮູ້ຄືກັນ ແຕ່ວ່າຜົມຫົວແມ່ເຮົານະ 3 ລ້ານ ກໍເລີຍຊື້. ຫົວແມ່ເຈົ້ານະ 3 ລ້ານ. ຜົມລາວຍາວ ຍາວປະມານໃດ? ປະມານນີ້. ປະມານ ໂອ້ ເທົ່າກົ້ນພຸ້ນ. ໂດຍ. ກໍຄືແບບຕັດແບບ ຕັດ ຕັດທາງກາງ. ຕັດທາງກາງ ເບິດເລີຍທາງກາງ. ກໍຍັງຢູ່. ຕອນນີ້ນະມັນກໍຍຶງໆແລ້ວ ມັນຍາວ. ມັນຍຶງໆແລ້ວ ມັນຍາວແລ້ວ. ໂດຍ. ກໍຄືຕັດຜົມຂອງແມ່ ແລ້ວກໍເອົາໄປຊື້ໂຮງສີ. ແມ່ນ ເພາະວ່າຕອນນັ້ນເຮົາບໍ່ມີເງິນເດ້. ຄັນຊັ້ນກໍຜົມເຮົາກໍມີປະໂຫຍດໄດ້ຫຼາຍຢ່າງເນາະ. ມີ ກໍຄືຫວຽດເພິ່ນກໍໜ້າຈະໄປເຮັດວິກເຮັດຫຍັງນີ້ແຫຼະຕິເບາະເນາະ ເສັ້ນຜົມອີ່ຫຍັງຫັ້ນນະ. ຕອນນີ້ນ້ອງຈອຍກໍຄືບໍ່ໄດ້ຕຳເຂົ້າແລ້ວເນາະ. ບໍ່ໄດ້ຕຳ ຕອນນັ້ນນະ ຕຳຕະຫຼອດ. ຕຳບໍ່? ຕຳ ຕອນນັ້ນຫັ້ນ ເມື່ອຍບໍ່ເນາະ? ແມ່ນ. ເມື່ອຍນະພໍ່ແມ່ພີ່ນ້ອງ. ໂອ້ຍ ແຕ່ກີ້ເພິ່ນໄດ້ຕຳເຂົ້າ ດຽວນີ້ໄດ້ຫາບນ້ຳ ຍັງຫາບຢູ່ຕິ? ບໍ່. ບໍ່ໄດ້ຫາບແລ້ວ. ໂດຍ ຫາບແຕ່ນ້ຳກິນບໍ່? ນ້ຳກິນຫາບບໍ່? ຫາບ. ເພາະວ່າເຮົາຕໍ່ແຕ່ພຸ້ນ ແຕ່ເຮືອນປ້າ. ກໍຄືຂໍນ້ຳປ້າມາໃສ່ນຳ. ໂດຍ. ບໍ່ແມ່ນນ້ຳເຮົາເອງ. ນ້ຳ ເອົ້າ ນ້ຳໃຜ? ນ້ຳປ້າແມ່ນບໍ່? ໂດຍ. ຕໍ່ນ້ຳປ້າມາໃສ່ນ້ຳປ້າ. ໂດຍ. ນີ້ດຽວນ້ອງດີຊິພາເບິ່ງຊີ້ນ ທີ່ເຂົາເຈົ້າວ່າຊີ້ນອີ່ຫຍັງເກາະ? ຊີ້ນຈົກ. ຊີ້ນຈົກ. ອັນນີ້ກໍຈະປະມານນີ້ ຊີ້ນຈົກ ພໍ່ແມ່ພີ່ນ້ອງ. ເຂົາເຈົ້າຈະອີ່ຫຍັງເກາະ? ເຂົາເຈົ້າຈະເລືອກແບບຈັ່ງໃດ ບໍ່ຮູ້ແຫຼະ ເຮົາບໍ່ຮູ້ເຮັດ ບໍ່ຮູ້ວ່າ ເຮົາບໍ່ເຄີຍເຮັດ. ບໍ່ເຄີຍເຮັດເນາະ. ໂດຍ. ຕອນນີ້ກໍງຽບເຫງົາແດ່. ນີ້ກໍຄືພາບບັນຍາກາດຍາມໜາວເນາະ ເມືອງນອງຕິດຊາຍແດນຕິດກັບຫວຽດນາມ ກໍຈະປະມານນີ້ ພໍ່ແມ່ພີ່ນ້ອງ. ນີ້ ໂອ້ ອ້າຍຍ່າງໄປທາງນັ້ນ. ປາດ ໝາກໄມ້ນີ້ເປັນໝາກບໍ່ແຕ່ລະປີ ຫຼືບໍ່ໄດ້ເປັນນີ້? ຫາກະປີນີ້ເປັນ. ຫາກະປີນີ້ເປັນບໍ່? ອັນນີ້ນະໝາກລຳໄຍ ອັນນັ້ນນະ. ໃຜເປັນຄົນປູກ? ແມ່. ແມ່ເປັນຄົນປູກ. ນ້ອງຈອຍບໍ່ໄດ້ປູກເຕຍ? ກໍຕອນນັ້ນເຮົາຍັງນ້ອຍເດ້. ເນາະ. ແລ້ວກໍ ຕອນນີ້ເຮົາເຖົ້າທັນກິນຢູ່ເນາະ ຕອນນີ້ເນາະ. ໂດຍ. ປາດ ນີ້ ມະຂາມ ດົກ ມະຂາມດົກໆ ພໍ່ແມ່ພີ່ນ້ອງ. ຫວານບໍ່? ບໍ່ຫວານ. ອໍ ສົ້ມ. ສົ້ມນີ້. ອົາໄປເຮັດອັນນັ້ນເດີ ຄັນຢາກກິນຫວານ ເຮັດມະຂາມດອງ. ເຄີຍເຮັດບໍ່? ບໍ່ເຄີຍ. ບໍ່ເຄີຍ. ແຕ່ເຫັນຢູ່ໃນໂທລະສັບເພິ່ນເຮັດ. ກະວ່າເຮັດໄດ້ຢູ່ບໍ່? ໄດ້ຢູ່ເນາະ. ຕົ້ມນ້ຳກ່ອນ. ເຮົາກະເອົາປອກອັນເນີ້ຍ ຖ້າປອກໃຫ້ມັນງ່າຍກໍຄືລວກໜ້ອຍໜຶ່ງ ແລ້ວກໍປອກ ແລ້ວກໍເອົາໄປແຊ່ນ້ຳປຸ້ນໃສ່ ແລ້ວກໍລ້າງປະມານສີ່ຫ້ານ້ຳ ແລ້ວກໍຈັ່ງໃສ່ນ້ຳເກືອ. ໂດຍ. ໃສ່ນ້ຳເກືອ ຫຼັງຈາກນັ້ນແຊ່ປະມານໜຶ່ງຄືນ ແລ້ວກໍໃສ່ນ້ຳຕານ ລະລາຍນ້ຳຕານໃສ່ນ້ຳອຸ່ນ. ໂດຍ. ແລ້ວກໍຈັ່ງແຊ່ນ້ຳຕານປະມານມື້ໜຶ່ງສອງມື້ກໍໄດ້ກິນ ແຊບ. ເຄີຍກິນບໍ່? ບໍ່ເຄີຍ. ບໍ່ເຄີຍ. ເຄີຍຊື້ບໍ່? ບໍ່ໄດ້ຊື້ກິນບໍ່? ບໍ່ເຄີຍຊື້. ລອງກິນເບິ່ງເດີ. ໂດຍ. ວ້າ ເສຍດາຍສະອອນນີ້ ກິນບໍ່ເບິດດອກພໍ່ແມ່ພີ່ນ້ອງ ເບິ່ງນະ ດົກ ດົກ ດົກແຮງ. ເຂົາເຈົ້າມາຂໍບໍ່? ບໍ່ໄດ້ຂາຍເນາະ ບ້ານເຮົາເນາະ. ແມ່ນ. ຢາກກິນລະມາຂໍເອົາເນາະ. ໂດຍ. ກິນບໍ່ເບິດດອກພໍ່ແມ່ພີ່ນ້ອງເອີຍ ແຕ່ວ່າຝັກມັນຈະນ້ອຍນີ້ ຈະບໍ່ໃຫຍ່ປານໃດຝັກມັນ ຫຼືວ່າຢູ່ເບິ່ງທາງລຸ່ມຄືຝັກນ້ອຍບໍ່? ຢູ່ເທິງໃຫຍ່ໆຢູ່. ໃຫຍ່ຢູ່ເນາະ. ໂດຍ. ພຸ້ນ ພໍ່ແມ່ເພິ່ນກໍມາແລ້ວ ມາແຕ່ສວນ. ແລ້ວລະບໍ່ນີ້? ບໍ່ແລ້ວ ແຕ່ວ່າໄດ້ຄັນໜຶ່ງກໍເມືອ. ໄດ້ຄັນໜຶ່ງເມືອ. ໂດຍ. ຄືບໍ່ເຮັດໃຫ້ມັນໄດ້ຫຼາຍກ່ອນ? ປອງໜັງແກັດອະ. ມັນຍັງນ້ອຍ ພໍ່ແມ່ພີ່ນ້ອງ ກໍເລີຍແບບຂີ້ຄ້ານຳມັນ. ຖ້າມັນໃຫຍ່ກ່ອນນະ. ໂດຍ. ຖ້າມັນໃຫຍ່ໆກ່ອນເນາະ. ຜູ້ໄປຍ່າງທາງພຸ້ນ ຈະປະມານນີ້ນີ້. ເດີ່ນບ້ານຂອງເພິ່ນກໍສະອາດ ພໍ່ແມ່ພີ່ນ້ອງ ສະອາດຢູ່ເນາະ. ມື້ນີ້ນ້ອງບໍ່ໄດ້ເຮັດຫຍັງກິນບໍ່ມື້ນີ້? ບໍ່. ບໍ່ເນາະ. ໂດຍ. ບໍ່ມີຫຍັງກິນ. ບໍ່ມີ. ບໍ່ໄປຫາຊ້ອນກຸ້ງຊ້ອນປາບໍ່? ໜາວ. ໜາວເນາະ ແລ້ວກໍບໍ່ມີໝູ່ໄປນຳເດ້. ແມ່ນ. ອັນນີ້ເປັດໃຜນີ້? ເປັດເຮົາເອງ. ເປັດເຮົາເອງ. ບໍ່ແມ່ນເປັດ ເປັດເຮົາອັນນີ້ນະ ແມ່ເຮົາລ້ຽງ ເຮົານະຂີ້ຄ້ານລ້ຽງ. ອ້າວ ເຈົ້າຄືຂີ້ຄ້ານລ້ຽງ ເຮັດຈັ່ງໃດຊິມີຜົວຈັ່ງໃດບັດນີ້? ຂີ້ຄ້ານຈະເກືອ ຂີ້ຄ້ານຈະເກືອ. ໃຜຊິເວົ້າແນວນັ້ນ ນ້ອງຍັງເປັນຜູ້ສາວຢູ່ເນາະ. ແມ່ນ. ນ້ອງກໍຕ້ອງເຮັດຊ່ວຍຫັ້ນນາ. ເອີ ເຮັດຊ່ວຍວຽກພໍ່ ເຮັດວຽກແມ່ເດ້ ຢູ່ເຮືອນຢູ່ຊານເດ້. ໂດຍ. ຊິວ່າຂີ້ຄ້ານບໍ່ໄດ້ເນາະ ເຮົາກໍມີນ້ອງມີນຸ່ງ ເຮົາກໍຕ້ອງຊ່ວຍກັນເຮັດ ພໍ່ແມ່ພີ່ນ້ອງ. ໂອ້ ນີ້ບ່ອນອາບນ້ຳປະຈຳຂອງນ້ອງຈອຍ. ນ້ອງດີເວລາເຫັນຄລິບ ເຮັດຄລິບອີ່ຫຍັງ ບໍ່ໄດ້ອາບຢູ່ຫ້ອງນ້ຳບໍ່? ຄືອາບຢູ່ນອກ? ບາງມື້ກໍອາບຢູ່ນັ້ນ ບາງມື້ກໍອາບຢູ່ນີ້ ຖ້າບໍ່ມີນ້ຳຢູ່ຫັ້ນກໍອາບຢູ່ນີ້. ວ່າມີເປັດຈັກໂຕ? ຫຶ? ສອງສາມໂຕ. ສອງສາມໂຕ. ໂດຍ. ຄືບໍ່ລ້ຽງຫຼາຍໆແດ່? ມັນເບິດເຮົາກິນນະ ຕອນນັ້ນນະຫຼາຍຢູ່. ກິນເບິດແລ້ວ. ໂດຍ. ສູ່ໜຸ່ມກິນເບິດແລ້ວ. ແມ່ນ ຍາມມີແຂກກະເອົາໄປກິນ ໃຫ້ແຂກກິນ. ໃຫ້ແຂກກິນເນາະ. ແຕ່ເຮົາກໍກິນຄືກັນ. ປາດ ເບິ່ງສວນ ສວນ ຂ້ອຍເຫັນສວນແລ້ວນະ. ໃຜເປັນຄົນເຮັດສວນນີ້? ແມ່ເປັນຄົນເຮັດ. ແມ່ເປັນຄົນເຮັດ ນ້ອງຈອຍບໍ່ໄດ້ເຮັດເລີຍ? ນ້ອງບໍ່ໄດ້ເຮັດ. ອ້າວ ຄືບໍ່ເຮັດ? ປາດ ນ້ອງຈອຍໄດ້ເດີນ ຊ່ວງນີ້ນ້ອງຈອຍໄດ້ເດີນທາງດຸໆເນາະ ພໍ່ແມ່ພີ່ນ້ອງ ບໍ່ຄ່ອຍໄດ້ຢູ່ບ້ານ. ປາດ ກໍຄືແບບເດີ່ນບ້ານຂອງນ້ອງຈອຍນີ້ກໍກວ້າງຂວາງຢູ່ເດ້ນີ້ນະ. ອ້າຍ ນີ້ ໄດ້ປູກຜັກ ອັນນີ້ໄດ້ແຫ້ວແລ້ວນີ້. ຫຶ? ແຫ້ວໝົດແລ້ວ. ແມ່ນ. ປາດ ພຸ້ນຜັກ ໄປ ຍ່າງໄປທາງນັ້ນ. ປາດນີ້ ຜັກຫອມ ຜັກຫອມປ້ອມ ຫອມເປ. ອັນນີ້ເປັນຜັກອັນຂະແຍງບໍ່ນີ້ເນາະ? ແມ່ນບໍ່? ແມ່ນໆ. ແມ່ນເນາະ ໄວ້ກິນກັບໝາກຂາມກໍແຊບ. ໃສ່ແກງໜໍ່ໄມ້ນີ້. ໃສ່ແກງໜໍ່ໄມ້ ເຄີຍເຮັດຢູ່ຕິ? ເຄີຍ. ແຕ່ງກິນເປັນຢູ່ຕິ? ເປັນ. ມື້ໜ້າໄປຫາໜໍ່ໄມ້ເດີ ແຕ່ງກິນ ໂດຍ ໃຫ້ເອື້ອຍກິນເດີ. ໂດຍ. ໄດ້ບໍ່? ໄດ້ຢູ່. ໂອເຄ ນີ້ ປາດ ຜູ້ ອັນສວນຜັກເພິ່ນຍັງບໍ່ໃຫຍ່ປານໃດດອກ ມັນ ອັນເຂົາເຈົ້າຫວ່ານຫຼາຍໂພດ ມັນກໍເລີຍບໍ່ຂຶ້ນ ມັນຂຶ້ນບໍ່ໄດ້. ປາດ ອັນນີ້ນະ ໄກ່ເຂຍຕິນີ້? ແມ່ນໆ. ໄກ່ເຂຍເບິດແລ້ວນີ້ນະ ພໍ່ແມ່ພີ່ນ້ອງ. ປາດ ນີ້ ແມ່ນບໍ່? ນີ້ເຂົາເຈົ້າກໍ ສວນອັນນີ້ກໍຄືຊິດົນແລ້ວເນາະ ນີ້ເນາະ ແມ່ນບໍ່? ແມ່ນ. ອັນນີ້ກໍຄືວ່າເກົ່າເບິດແລ້ວ. ວ່າເຮົາກໍຫາກເຮັດໃໝ່ ແຕ່ວ່າມັນປາຍໆເກົ່າຫັ້ນນະ. ແປເອົາແດ່ເດີ FC ເດີ. ກໍຈະເປັນນານຜັກ. ອັນນີ້ໝາກແຕງກຳລັງເປັນແລ້ວ ນີ້ ໃກ້ເຄຍໝົດແລ້ວ. ແລ້ວກະຜູ້ ຂີງ ກໍຄືມີທຸກຢ່າງໄດ໋ ຢູ່ສວນເພິ່ນນີ້ກໍມີທຸກຢ່າງຢູ່ ແຕ່ຍັງບໍ່ໄດ້ເປັນ ຍັງບໍ່ຫຼາຍ. ນີ້ມີຜັກ ມີສວນ ມີຜັກ. ອັນນີ້ໜອງປາບໍ່ນີ້? ໜອງປາ ແຕ່ວ່າບໍ່ໄດ້ປ່ອຍປາ. ບໍ່ໄດ້ປ່ອຍປາ. ເອົ້າ ປ່ອຍໄປກໍເຮົາບໍ່ໄດ້ກິນ ເພາະວ່າມັນໃກ້ເຮືອນ. ມັນໃກ້ເຮືອນ ແລ້ວມັນເປັນຫຍັງ? ເຟຣີ ເຟຣີ ຂີ້ດຽດຢາກກິນວ່າຊັ້ນ. ແມ່ນ. ເອົ້າ ເຮົາກໍບໍ່ໄດ້ອັນນັ້ນເດ້ ເຮົາກໍບໍ່ໄດ້ໄປໃສ່ອີ່ຫຍັງທີ່ມັນສົກກະປົກອີ່ຫຍັງ ກິນໄດ້ຢູ່ຕິ. ນັ້ນເດ້ ອັນບໍ່ແມ່ນປາຕິນະ? ປາແຕ່ດົນແລ້ວ. ປ່ອຍບໍ່? ປາປ່ອຍແຕ່ດົນບໍ່? ແຕ່ປີກາຍນີ້ ເພາະວ່າເຮົາບໍ່ໄດ້ກິນເດ້. ນີ້ໜອງປາກໍມີເດ້ນີ້. ອັນນີ້ກໍເປັນແມ່ນດິນຂອງນ້ອງໄປບໍ່ນີ້? ແມ່ນ. ກວ້າງເຕີບ ພໍ່ແມ່ພີ່ນ້ອງນີ້. ໃຜມີເງິນນີ້ມາສ້າງໄດ້ເດີ ນຳນ້ອງອອຍ ນ້ອງຈອຍນີ້ ໃຫ້ນ້ອງຈອຍອັນໄດ້ຢູ່ນີ້. ປາດໂທ້ ເບິ່ງບໍລິເວນເຮືອນນ້ອງ ກໍຈະປະມານນີ້ ອຸດົມສົມບູນ. ເອີ ເອື້ອຍຢາກກິນໝາກໂຕນັ້ນນະ. ໝາກຫຍັງ? ໝາກກະລົດ. ຍັງບໍ່ສຸກຕິ? ແມ່ນຕິ? ເຮົາບໍ່ໄດ້ກິນ ຖ້າມັນສຸກແລ້ວມັນກະຈະຫຼົ່ນເອງ. ບໍ່? ແມ່ນ ເຮົາບໍ່ກິນ ບໍ່ມັກ. ອໍ ໄມ້ຈ່າຍເດ້. ໜຶ່ງມາໂຫຄັນຈິດນະ. ນີ້ເອົາຈ້າ. ອັນນີ້ ອັນນີ້ກໍຈະເປັນຄອກແບ້. ຄອກແບ້ຫວານີ້? ບໍ່ແມ່ນຄອກໄກ່ຕິ? ບໍ່ ເຮົາບໍ່ເຄີຍມີໄກ່. ເອົ້າ ບໍ່ຄ່ອຍມີ. ຄິດວ່າຄອກໄກ່ເດ້ນີ້ ບໍ່ຮູ້ເດ້ນີ້. ແບ້ ແບ້. ໂດຍ. ແບ້ໄປໃສເບິດແລ້ວ? ເອົາໄປລ້ຽງແລ້ວ? ໂດຍ. ບໍລິເວນບ້ານ ບໍ່ໄດ້ເອົາເຂົ້າ ນະ. ເອົາໝົດຕູ້ ຕູ້ເມື່ອກີ້ແລ້ວ ຕູ້ດຸກອັນ. ບໍ່ໄດ້ເຂົ້າຄອກ ມີໄກ່ຢູ່ແຕ່ບໍ່ໄດ້ເຂົ້າຄອກ. ໂດຍ ມີແຕ່ເປັດ. ທາງນັ້ນກໍສວນຜັກບໍ່ ທາງຫຼັງ? ບໍ່ແມ່ນຫວາ? ບໍ່ແມ່ນຫວາ? ບໍ່ແມ່ນ. ຄອກໝູຕອນນັ້ນ. ຄອກໝູ. ແມ່ນ ແຕ່ວ່າຕອນນີ້ນະ ເຮົາບໍ່ມີໝູ. ອັນນີ້ໝາກອີ່ຫຍັງເກາະ ເຂົາເຈົ້າເອີ້ນນະ? ນີ້ ໝາກປາຍ ອາຕົງໝາກປາຍ. ພາສາລາວບໍ່ຮູ້. ບໍ່ຮູ້ ພາສາບຣູອາຕົງໝາກປາຍ. ນີ້ພາສາບຣູແມ່ນອາຕົງໝາກປາຍເດີ ພໍ່ແມ່ພີ່ນ້ອງ. ນ້ອງດີກໍບໍ່ຈື່ພາສາລາວເຂົາເຈົ້າເອີ້ນອີ່ຫຍັງ ໝາກອັນນີ້. ພໍ່ແມ່ພີ່ນ້ອງ ອັນນີ້ເອົາໄປລວກຈ້ຳແຈ່ວແຊບ ເອົາໄປຕຳກໍໄດ້ເດ້ ເອົາໄປນຽນ ເອົາໄປຕຳເນາະ. ເຄີຍເຮັດບໍ່? ເຄີຍ ເອົາໄປຕຳ. ແຊບເນາະ. ແຊບ. ເອົາໄປຈ້ຳແຈ່ວກໍໄດ້ ແຕ່ວ່າຢູ່ເມືອງໄທເຂົາເຈົ້າບໍ່ຄ່ອຍໄດ້ກິນໂຕມັນແກ່ ແລະກິນໃນມັນຫັ້ນນະ. ຄືເຮົາຫັ້ນເຄີຍນະ ແບບເອົາໄປຕົ້ມ ແລ້ວກະເອົາກິນໃນມັນເນາະ. ແມ່ນ ນີ້ເຮົາບໍ່ໄດ້ເກັບ. ບໍ່ໄດ້ເກັບເລີຍບໍ່ນີ້? ມັນບໍ່ຄ່ອຍໄດ້ມີໝາກປານໃດ. ມີຢູ່ເນາະ. ມີແລ້ວ. ແຕ່ວ່າເຮົາເກັບບໍ່? ຮະ ບໍ່ເກັບບໍ່? ບໍ່ກິນບໍ່? ບໍ່ໄດ້ກິນ. ນີ້ ສະອອນ ເກັບແມ້. ເອົາ ລໍ ເອົາອີ ເອົາຂຶ້ນອີກຈານຢູ່ ແບບເອົາອັດຕະລຸກ. ບໍ່ຄ່ອຍໄດ້ຢູ່ເຮືອນ ເພາະວ່າໄປຕະຫຼອດ ແລ້ວກະຊ່ວງນີ້ກໍໄປງະເດ້. ເຮົາຢູ່ເຮືອນປະມານໜຶ່ງມື້ ແລ້ວກໍໄປອີກ. ໂອເຄ ພໍ່ແມ່ພີ່ນ້ອງ. ນ້ອງນ້ອຍໄປໃສ? ຊິໄປເກັບອາຕົງຫາດປາຍ. ຊິໄປເກັບອາຕົງຫາດປາຍ ພໍ່ແມ່ພີ່ນ້ອງ ເພາະວ່ານ້ອງດີເຫັນແລ້ວກໍເລີຍສະອອນເນາະ ໃຫ້ນ້ອງເກັບ ແລ້ວກໍເອົາໄປຈ້ຳແຈ່ວ. ນີ້ຈ້ະ. ນີ້ ນ້ອງຈອຍຊິເກັບເນາະ ເຮົາບໍ່ມີອາຫານກໍຈະປະມານນີ້ລະ ພໍ່ແມ່ພີ່ນ້ອງເອີຍ. ປາໂທ ເບິ່ງນະ ຫຼາຍບໍ່? ຫຼາຍຢູ່. ນະ ປູກແຕ່ບໍ່ໄດ້ກິນເນາະ ຈອຍເນາະ. ຖ້າບໍ່ມີອາຫານເຮົາກໍໄປເກັບ ແຕ່ວ່ານີ້ນະ ນີ້ພໍມີຢູ່ເນາະ. ໂດຍ. ນີ້ປ້າ ອັນນີ້ໂຕອ່ອນໆ ພໍ່ແມ່ພີ່ນ້ອງ. ນ້ອງອອຍຊິເກັບ ນ້ອງຈອຍຊິເກັບນີ້. ນີ້ເພິ່ນກະເປັນພູລະສະຕີ ພໍ່ແມ່ພີ່ນ້ອງ ເພິ່ນກະໄດ້ນຸ່ງສິ້ນແບບ ຄືແບບສາວລາວຫັ້ນນະ ສາວລາວຂອງແທ້ນີ້. ສາວລາວຂອງແທ້ ນຸ່ງສອກນຸ່ງສິ້ນ ເປັນແມ່ສີ່ເຮືອນໄດ້ລະເນາະນີ້ເນາະ ເປັນແມ່ສີ່ເຮືອນໄດ້ແລ້ວ ເຮັດຢູ່ເຮັດກິນກະເປັນໄດ້ເນາະ. ເປັນຢູ່. ແຕ່ວ່າເລື່ອງ ແບກກະສອບອັນມັນນີ້ ຍອມຮັບເລີຍວ່ານ້ອງຈອຍກໍເກັ່ງຜູ້ໜຶ່ງນັ້ນແຫຼະ. ຮະ? ນ້ອງເວລາເມົາກໍໂຍກີ. ເອົາ ບໍ່ເຄີຍບໍ່ລະ? ເຄີຍນະ ເຄີຍ ເຫັນຢູ່ ເຫັນແບກຢູ່ເນາະ. ວ້າວ ປູດ ບັກຫຼາຍເວີຍ. ເບິ່ງນະ ຢູ່ເທິງນະ ສະອອນ. ເອີຍ ເສຍດາຍເນາະ ຄິດຮອດນ້ອງອອຍເນາະ. ແຕ່ກີ້ເນາະ ລາວກໍຊິໄດ້ແບບ ລາວກໍຊິອັນ ຢູ່ນຳ ເຮັດຄລິບນຳມ່ວນເນາະ. ແຕ່ວ່າຕອນນີ້ ຕອນນີ້ເຫຼືອແຕ່ນ້ອງຈອຍແລ້ວບັດນີ້. ອ້າວ ວ້າວ ວ້າວ. ນີ້ອາຫານບ້ານໆຂອງເຮົາກໍຈະປະມານນີ້ດອກ ພໍ່ແມ່ພີ່ນ້ອງ ກໍຈະບໍ່ຄ່ອຍໄດ້ກິນດອກ ແບບວ່າຊີ້ນອີ່ຫຍັງ. ໂອ້ຍ ຊີ້ນນີ້ແບບຍາກອະ ເພື່ອຊິໄດ້ກິນ ກໍຄືຊ່ວງທີ່ເຮົາໄດ້ມີເງິນ ຫຼືວ່າຊ່ວງເຮົາກົ້ນໝັນ ເຮົາຈຶ່ງມີເງິນຊື້ ບໍ່ຊັ້ນກໍຫຼັກໆແມ່ນກະນີ້ແຫຼະ ຫາຕາມປ່າຕາມດົງ ຫັກໜໍ່ໝອກໜໍ່ໄມ້ ເກັບຜັກຫັກໜໍ່ຕາມທຳມະຊາດ. ອັນນີ້ກໍຄືວິຖີຊີວິດ ອັນທີ່ພໍ່ແມ່ເຮົາລ້ຽງແຕ່ນ້ອຍຈົນໃຫຍ່ ເພື່ອຊິໃຫຍ່ສ່ຳນີ້ກະກິນແບບນີ້ຫັ້ນແຫຼະ ກິນຕາມເປັນຕາມເກີດ. ມານັ່ງເບິ່ງນະ. ໄດ້ແລ້ວບໍ່? ໄດ້ແລ້ວນີ້ ປ້າ ພໍ່ແມ່ພີ່ນ້ອງ ນີ້ໆ ໄດ້ກິນແລ້ວນີ້. ມີແຕ່ໂຕອ່ອນໆ ພໍ່ແມ່ພີ່ນ້ອງ ນີ້ ເອົາໄປຜັດ ເອົາໄປຂົ້ວກໍໄດ້ນີ້. ໂອເຄ ປະ ເຮົາກໍບໍ່ມີອີ່ຫຍັງ. ອັນນີ້ຈະເປັນຟືນຂອງເພິ່ນບັກຫຼາຍ. ນີ້ຟືນນີ້ເອົາມາຈາກຢາງໂບງເດ້ ພໍ່ແມ່ພີ່ນ້ອງ. ດຽວນີ້ສ່ວນຫຼາຍແມ່ນຈະເອົາມາຈາກຢາງໂບງ. ນີ້ ອັນນີ້ກໍຄືລອບໆບ້ານຂອງເພິ່ນ ກໍຈະປະມານນີ້. ອັນນີ້ຈະເປັນເລົ້າເຂົ້າ ຍຸງເຂົ້າ ຫຼືເລົ້າເຂົ້າ. ທາງພຸ້ນສວນອີກບໍ່ນະ? ສວນ. ໄປເບິ່ງບໍ່? ມັນບໍ່ງາມ. ມັນເປັນຈັ່ງໃດ? ມັນຕາຍເລີຍ. ມັນຕາຍແລ້ວ. ໄປກ່ອນ. ເອົາຂີ້ໜ້ອຍມັນໄປ. ໂຣ ເກີນໄປໂຣປອງ. ວ້າ ນີ້ ບໍ່ໄດ້ປູກຫຍັງ. ບໍ່ໄດ້ປູກຫຍັງເນາະ ເສຍດາຍ. ພຸ້ນນະ ຈະເປັນໃນອັນນັ້ນເດ ຢາສູບແມ່ນບໍ່? ແມ່ນເລີຍ ອັນນັ້ນນະ ຢູ່ຢາສູບ ເພາະວ່ານ້ອງດີເຄີຍເຫັນແມ່ເຖົ້າເຮັດຫັ້ນນະ ຈະເຮັດແບບນີ້ແລ້ວກະປູກ. ເຮືອນນ້ອງດີຫັ້ນບໍ່ໄດ້ສູບຢາ ບໍ່ໄດ້ອັນສູບຢາສູບອີ່ຫຍັງໃດໆທັງສິ້ນ ແຕ່ວ່າແມ່ເຖົ້າກໍຈະປູກ ປູກແລ້ວກະມັນເປັນ ແລ້ວກະຊອຍໆໆໆ ແລ້ວເອົາມາຕາກ ເອົາມາຕາກ ແລ້ວກະເອົາມາຂາຍເນາະ ເພາະວ່າເພິ່ນຜູ້ມັກເພິ່ນກໍຊື້ເນາະ ພໍ່ແມ່ພີ່ນ້ອງ. ມາ ອີ່ຫຍັງອັນນະ ຊິໄປຕັກນ້ຳບໍ່ນະ? ບໍ່ ອອກສວນ ເຂົາບໍ່ໄດ້ເມືອ. ໂອເຄ ມາ ເຮົາປິດຄລິບກ່ອນ. ໂອເຄທຸກຄົນ ສຳລັບຄລິບນີ້ເນາະ ພວກເຮົາສອງຄົນກະຊິໄດ້ລາກັນໄປກ່ອນ. ດຽວຄລິບໜ້າມາເຈີກັນໃໝ່ເນາະ. ຖ້ານ້ອງດີວ່າງໆ ນ້ອງດີກໍຊິໄດ້ມາຫານ້ອງ ແລະ ມາອັບເດດຄລິບນ້ອງເລື້ອຍໆເນາະ ພໍ່ແມ່ພີ່ນ້ອງ. ຫຼືວ່າຢາກໃຫ້ນ້ອງດີຮ່ວມງານກັບນ້ອງຈອຍແບບໃດ ສາມາດຄອມເມັນໄດ້ເດີ. ໃຫ້ເຮົາຫັ້ນເຮັດກິດຈະກຳໃດກໍສາມາດຄອມເມັນໄດ້. ຫຼືວ່ານ້ອງຈອຍຊິໃຫ້ເອື້ອຍມາອີກບໍ່ເນາະ? ມາ. ໃຫ້ມາບໍ່? ໂດຍ. ໂອເຄ ສຳລັບຄລິບນີ້ ພວກເຮົາສອງຄົນຂໍລາກັນໄປກ່ອນເດີ. ຂໍຂອບໃຈເດີ. ບາຍບາຍ.